ເຈົ້າຢືມເງິນເພິ່ນມາຊິບໍ່? ແມ່ນ. ຢືມເງິນເພິ່ນເຮັດມາຫຍັງ? ຊື້ເຂົ້າ. ຢືມເງິນມາຊື້ເຂົ້າ. ແມ່ນ. ເຈົ້າຕິດໜີ້ເພິ່ນເທົ່າໃດນັ້ນນະ? ຍັງ 600,000. ໂອ້ ຍັງ 600,000. ແມ່ນ. ຢືມເງິນເພິ່ນມາຊື້ເຂົ້າກິນກ່ອນຊິບໍ່? ເຮືອນຊານ ນ້ຳເຈົ້າຕັກຢູ່ໃສ? ໄຟເຈົ້າໃຊ້ຢູ່ໃສລູກ? ໄຟໃຊ້ນຳເຂົາ. ນ້ຳກິນນີ້ ຕັກຢູ່ຫ້ວຍຮີດ. ຕັກຢູ່ຫ້ວຍ? ແມ່ນ. ກິນນ້ຳຫ້ວຍ? ແມ່ນ. ເອົ້າ ເວົ້າອີ່ຫຼີນີ້ນະ? ອີ່ຫຼີ. ໂອ້. ອັນເຈົ້າຊິພາຂ້ອຍໄປທາງໃດມື້ນີ້? ໄປຫານ້ອງນ້ອຍນີ້ ອາຍຸ 14 ປີນີ້. ລາວຢູ່ໃສເຮືອນນະ? ຢູ່ລຸ່ມ. ແບບອີ່ຫຍັງເອີ້ນວ່າກຳພ້າ. ກຳພ້າພໍ່. ແມ່ກໍບໍ່ຢູ່ແລ້ວ. ແມ່ເພິ່ນໄປທຳງານຢູ່ວຽງຫວາ? ແມ່ຢູ່ວຽງ. ເຄີຍຖາມມາແຫຼະ ໄປທຳງານຢູ່ວຽງ. ແຕ່ວ່າເພິ່ນລ້ຽງພໍ່ເຖົ້າ. ຂ້ອຍຂໍອະນຸຍາດເອົາແວ່ນກ່ອນເດີ ເພາະວ່າມັນ ໂດຍ ໂດຍ ສາຍຕາຂ້ອຍວາຍເປັນທີ່ຮຽບຮ້ອຍເນາະ ກໍຊິໃຫ້ທາງຜູ້ໃດທີ່ຊ່ຽວຊານທາງນີ້ນີ້ ເຈົ້າໄດ້ເນາະ. ໂດຍ ໂດຍ. ບ່າວເຈັບນັ້ນແຫຼະພາໄປ ເພິ່ນກໍຈະຊ່ຽວຊານແດ່. ບ່າວເຈັບມາ. ໂດຍ ໂດຍ. ອັນນັ້ນແນະນຳໂຕອີກຮອບໜຶ່ງ ພີ່ນ້ອງເອີຍເນາະ. ໂດຍ. ອັນນີ້ກໍທາງບ່າວເຈັບເນາະ. ໂດຍ ໂດຍ. ຢູທູບເບີລາວໃຕ້ ພີ່ນ້ອງເອີຍ ຄົນຕິດຕາມເທົ່າໃດລະຕອນນີ້? 4,000. 4,000 ບາດ. ອັນນີ້ ໂດຍ ໂດຍ. ຊື່ຊ່ອງ ບ່າວເຈັບ Channel. ບ່າວເຈັບ Channel ເນາະ. ໂດຍ. ພາສາ ພາສາໄທ. ພາສາໄທ ໄທເບິດເລີຍນະເຈົ້າເນາະ. ໄທປົນອັງກິດ. ໄທປົນອັງກິດ. ໂອ້ ໂດຍ ຄືກັນກັບຂອງບ່າວຕຽງແຫຼະ ຕຽງທອງ Channel. ອັນນີ້ກໍບ່າວເຈັບ Channel ເນາະ. ໂດຍ. ໄປຊັ້ນນະ. ໄປ ເນາະ. ໄປ ເຂົ້າໄປເບິ່ງນຳກັນ ພີ່ນ້ອງເອີຍ. ໄປ. ເພິ່ນຢູ່ກັບໃຜ ຢູ່ຈັ່ງໃດ? ກາບສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ທີມງານເຮົາກໍມາຫານ້ອງສາວຄົນໜຶ່ງເນາະ ກັບບ່າວຕຽງທອງເພິ່ນເນາະ ປະມານນີ້ແຫຼະ. ຊິເປັນແນວໃດ ເຮົາພາໄປເບິ່ງນຳກັນເລີຍເນາະ. ໄປ. ປີແລ້ວ? 14. 14 ປີ. ເຂົ້າໂຮງຮຽນຢູ່ບໍ່? ເຂົ້າຢູ່. ເຂົ້າຢູ່. ໂອ້ ເຂົ້າຮອດ ປ.ຫຍັງນະ? ມ.3. ຮອດ ມ.3 ພຸ້ນນະ? ແມ່ນ. ໂອ້ ເກັ່ງເດ້ ຊັ້ນນະ ເຂົ້າຮອດ ມ.3 ພຸ້ນ ພີ່ນ້ອງເອີຍ. ຕອນມື້ນີ້ເຈົ້າໄປໃສມື້ນີ້ນະ? ຄືວ່າເມື່ອກີ້ນີ້ລະບ່າວມາຫາຊ່ວງເຊົ້າ ຄືບໍ່ເຫັນ? ໄປສວນ. ໄປສວນ. ແມ່ນ. ໄປສວນ ໄປເຮັດຫຍັງສວນ? ໄປເສຍຫຍ້າ. ໄປເສຍໃຫ້ເຂົາບໍ່? ແມ່ນ. ເພິ່ນຈ້າງບໍ່ລູກ? ແມ່ນ ຈ້າງ. ມື້ເທົ່າໃດເພິ່ນໃຫ້? ມື້ 60. ມື້ 60 ພັນ. ແມ່ນ. ຄືມາໄວແທ້ ມັນແລ້ວລະບໍ່? ແລ້ວລະ. ເຈົ້າຈະໄດ້ເງິນໄປເຮັດຫຍັງ? ໄປເຮັດສວນ ໄປ ຊື້ເຂົ້າ. ໄປຊື້ເຂົ້າ. ແມ່ນ. ເຈົ້າບໍ່ມີເຂົ້າກິນບໍ່ນີ້? ບໍ່. ໂອ້ ມາສ້າງວ່າແທ້. ອັນນີ້ບໍ່ ເຮືອນຊານນີ້ເຈົ້າຢູ່ ໄຮ່ນາເຈົ້າບໍ່ມີບໍ່? ບໍ່ມີ. ອັນນີ້ທີ່ນີ້ຂອງໃຜ? ສວນນີ້ຂອງໃຜ? ສວນໃຜ? ຂອງເຂົາ. ເຈົ້າ ຂອງເຂົາ? ແມ່ນ. ກິນເຂົ້າແລ້ວມື້ນີ້? ຍັງທັນກິນ. ຍັງທັນກິນ. ແມ່ນ. ຫາກໍມາແຕ່ສວນໄດ້ເບິ່ງນີ້ເນາະ. ອັນນີ້ຄືຫຍັງອັນນີ້ນະ? ເສື້ອ. ໄປປິດຫົວບໍ່? ແມ່ນ. ໃຈຕຸນແທ້ພີ່ນ້ອງເນາະ. ເຈົ້າຢູ່ນຳຈັກຄົນນະ? ເກົ້າ. ເກົ້າຄົນພຸ້ນນະ? ແມ່ນ. ມີໃຜແດ່ລູກນະ? ມີແມ່ເຖົ້າ ພໍ່ເຖົ້າ ແລະ ນ້ອງ. ອໍ ພໍ່ເຖົ້າ ແມ່ເຖົ້າ ແລະ ນ້ອງ. ແມ່ນ. ນ້ອງເຈົ້າຈັກຄົນຫັ້ນນະ? ຫ້າ. ນ້ອງຫ້າຄົນ. ອໍ ແລ້ວແມ່ເຈົ້າເດ້ຊະ? ແມ່ຂ້ອຍບໍ່ ຂຶ້ນວຽງ. ແມ່ເຈົ້າໄປວຽງ? ແມ່ນ. ເພິ່ນໄປຫຍັງລູກ? ເຮັດວຽກ. ໄປເຮັດງານ ເຮັດວຽກເຮັດງານບໍ່? ແມ່ນ. ແຕ່ພໍ່ເຈົ້ານະປະກັນກັບແມ່ເຈົ້າແລ້ວ? ແມ່ນ. ເພິ່ນບໍ່ໄດ້ມາຢ້ຽມບໍ່? ບໍ່. ໂອ້ ເພິ່ນຝາກເງິນມາໃຫ້ຢູ່ບໍ່ແມ່ເຈົ້າ? ຝາກ. ເດືອນໜຶ່ງເທົ່າໃດ? ເດືອນໜຶ່ງ 2 ລ້ານ 5. ໂອ້ ເຈົ້າຊື້ຫຍັງກິນບັດນີ້? ເຂົ້າ. ຊື້ແຕ່ເຂົ້າແລ້ວບໍ່? ແມ່ນ. ສອບໜຶ່ງນີ້ໄດ້ບໍ່ເດືອນໜຶ່ງ? ສອບ 50 ໂລນະ. ບໍ່. ບໍ່ຮອດ. ບໍ່. ໂອ້ ພີ່ນ້ອງເອີຍ ມາເຫັນໜ້າບ່າວຕຽງຄັ້ງແລກ ແຕ່ຕາແດງເລີຍເມື່ອກີ້. ເຈົ້າຮູ້ຈັກຂ້ອຍຢູ່ບໍ່? ຂ້ອຍ ອ້າຍຊື່ບ່າວຕຽງທອງເດີ. ພີ່ນ້ອງເອີຍ ໄດ້ຍິນຂ່າວວ່າເຈົ້າເປັນລູກກຳພ້າວ່າຊັ້ນເນາະ ທັງວ່າເຈັບ ເພິ່ນບອກວ່າຢູ່ກະຕູບນີ້ກັບອັນພໍ່ເຖົ້າ ຢູ່ນຳແມ່ເຖົ້ານີ້ແຫຼະ ແມ່ເຖົ້າກັບຫຼານວ່າຊັ້ນ ພີ່ນ້ອງເອີຍເນາະ. ເຈົ້າໃຫຍ່ຢູ່ນີ້ເລີຍບໍ່? ເກີດຢູ່ນີ້ເລີຍບໍ່? ເກີດຢູ່ນີ້ ໃຫຍ່ຢູ່ນີ້ເລີຍ. ພີ່ນ້ອງເອີຍ ຄືລະບ່າວວ່າໄດ້ຍິນວ່າເຈົ້າໄປເຮັດຮົ້ວເຮັດສວນ ມັນຈຳເປັນບໍ່? ຈຳເປັນ. ຕິດໜີ້ເຂົາ. ຕິດໜີ້ເຂົາ. ແມ່ນ. ຕິດໜີ້ໃຜນະ? ຕິດໜີ້ ເພິ່ນຊື່ວ່າຊື່ ເອີ້ນຊື່ເລີຍຕິ? ເອີ້ນຊື່ກໍໄດ້ ບໍ່ເປັນຫຍັງ. ພວກແມ່ຈັນສຸກ. ແບບວ່າເຈົ້າຢືມເງິນເພິ່ນມາຊີ້ບໍ່? ແມ່ນ. ຢືມເງິນເພິ່ນເຮັດມາຫຍັງ? ຊື້ເຂົ້າ. ຢືມເງິນມາຊື້ເຂົ້າ. ແມ່ນ. ເຈົ້າຕິດໜີ້ເພິ່ນເທົ່າໃດນະ? ຍັງ 600,000. ໂອ້ ຍັງ 600,000. ແມ່ນ. ຢືມເງິນເພິ່ນມາຊື້ເຂົ້າກິນກ່ອນຊີ້ບໍ່? ໂອ້ ພີ່ນ້ອງເອີຍເນາະ ເດັກນ້ອຍໆ ໄປເຮັດງານ ຫາລ້ຽງຕົວເອງ ຊຸດກໍທັນໄດ້ປ່ຽນ ທັນໄດ້ກິນເຂົ້າໄດ້ນີ້ເນາະ. ຢາກຢູ່ບໍ່ຕົວນີ້? ຢາກຢູ່. ຢາກຢູ່. ພີ່ນ້ອງເອີຍ ເຂົ້າເຊົ້ານີ້ກິນແລ້ວ? ແລ້ວ. ໄດ້ຫຍັງກິນຕອນເຊົ້າ? ແຈ່ວ. ກິນຈ້ຳແຈ່ວ. ແມ່ນ. ພີ່ນ້ອງເອີຍ ເຮືອນຊານ ນ້ຳເຈົ້າຕັກຢູ່ໃສ? ໄຟເຈົ້າໃຊ້ຢູ່ໃສລູກ? ໄຟໃຊ້ນຳເຂົາ. ນ້ຳກິນນີ້ ຕັກຢູ່ຫ້ວຍຮີດ. ຕັກຢູ່ຫ້ວຍ? ແມ່ນ. ກິນນ້ຳຫ້ວຍ? ແມ່ນ. ເອົ້າ ເວົ້າອີ່ຫຼີນີ້ນະ? ອີ່ຫຼີ. ໂອ້ ສະບາຍດີເນາະ. ໂດຍ ສະບາຍດີ. ໂອ້ ໂທ້ ເຄື່ອງບ່າວຕຽງທອງເພິ່ນແຈກໃຫ້ເນາະ. ສະບາຍດີເດີເນາະ. ໂດຍ ສະບາຍດີ. ໂດຍ ເປັນຈັ່ງໃດຄວາມຮູ້ສຶກ? ດີໃຈຫຼາຍ. ດີໃຈບໍ່? ດີໃຈ. ເວົ້າແຮງເດີນ້ອງເນາະ. ດີໃຈ. ອ້າຍບໍ່ມີໄມເດ້. ນອນເຈັບຄໍ. ເຈັບຄໍບໍ່? ແມ່ນ. ເປັນຫຍັງ? ບໍ່ສະບາຍຊ່ວງນີ້. ບໍ່ສະບາຍ. ແມ່ນ. ເປັນຫວັດບໍ່? ແມ່ນ. ໂອ້ ຍິນຂ່າວຕອນເຊົ້າອ້າຍມານີ້ຄືບໍ່ເຫັນ ເປັນຫຍັງ ໄປໃສ? ໄປສວນ. ໄປສວນ? ແມ່ນ. ໂອ້ ໄປເຮັດຫຍັງ? ໄປເສຍຫຍ້າ. ໄປເສຍຫຍ້າ ເສຍຫຍ້າ ໄປຮັບຈ້າງບໍ່ ຫຼືວ່າແນວໃດ? ຮັບຈ້າງ. ນ້ອງໄປຮັບຈ້າງພີ່ນ້ອງ ເພາະວ່າບ່າວນົງມາແລ້ວຕອນເຊົ້າເນາະ ແຕ່ວ່າບໍ່ພໍ້ນ້ອງ ເລີຍວ່າເພິ່ນມາ. ເປັນຈັ່ງໃດຄືວ່າມາໄວແທ້? ແລ້ວລະ. ແລ້ວລະບໍ່? ແມ່ນ. ໂອ້ ວັນເທົ່າໃດເຂົາຈ້າງເນາະ? 60. 60,000 ກີບ. ແມ່ນ. ໄດ້ເງິນຊື້ຫຍັງອະ? ເຂົ້າ. ຊື້ເຂົ້າໄດ້ບໍ່? ແມ່ນ. ເຂົ້າສອບເທົ່າໃດຢູ່ນີ້? 650,000. 650,000. ໂອ້ ວັນໜຶ່ງ 60 650,000 ນີ້ ຊື້ເຂົ້າໂລເອົາບໍ່? ແມ່ນ ຊື້ເປັນໂລ. ໂອ້ ກິນເຂົ້າໂລພີ່ນ້ອງເອີຍ. ມີຫຍັງແດ່ບ່າວຕຽງເພິ່ນມາໃຫ້? ຂະໜົມ ເສື້ອ. ເສື້ອ ມີຂະໜົມ. ເຄີຍກິນຢູ່ບໍ່ນີ້ເນາະ? ຂະໜົມນີ້ເດ້ ເສື້ອງາມນີ້ ໃຜຊື້ໃຫ້ໂຕນີ້? ສຽງທອງເພິ່ນຊື້. ບ່າວຕຽງເພິ່ນຊື້ໃຫ້ ບໍ່? ງາມເດ້ພີ່ນ້ອງ. ເຄີຍໃສ່ບໍ່ເສື້ອງາມແນວນີ້? ບໍ່. ບໍ່. ໂອ້ ເຄີຍມີເງິນບໍ່ຊື້ເຄື່ອງ? ບໍ່ໄດ້ຊື້ບໍ່ເຄື່ອງຫຍັງນີ້? ບໍ່. ໃສ່ເຄື່ອງແນວນີ້ບໍ່? ເບິ່ງເພິ່ນໃສ່ເສື້ອແບບມາແຕ່ວຽກເດ້ພີ່ນ້ອງ ກຳລັງມາແຕ່ວຽກ ກໍເລີຍວ່າບ່າວຕຽງທອງເພິ່ນມາສຳພາດເລີຍພີ່ນ້ອງເອີຍເນາະ ຄວາມທຸກຍາກນີ້ແຫຼະ. ໄດ້ຍິນຂ່າວວ່າພໍ່ປະບໍ່? ແມ່ນ. ແຕ່ນ້ອຍບໍ່? ໂອ້ ແຕ່ຍັງນ້ອຍພຸ້ນ. ແມ່ນ ແຕ່ອາຍຸ 6 ເດືອນ. ແຕ່ໜູ 6 ເດືອນ. ແມ່ນ. ແຕ່ບໍ່ເຄີຍເຫັນໜ້າພໍ່ຈັກເທື່ອ. ບໍ່. ເພິ່ນກໍບໍ່ມາຫຼຽວແລບໍ່ເດນີ້? ບໍ່ ບໍ່ເຄີຍ. ບໍ່ເຄີຍມາເລີຍ. ແມ່ນ. ໂອ້ ໂດຍ ໂດຍ ໂດຍ. ບັດແມ່ເດ? ແມ່ຂຶ້ນວຽງ. ແມ່ໄປຢູ່ວຽງ. ແມ່ນ. ໄປ ເຮັດວຽກ. ໄປເຮັດວຽກ ຮັບຈ້າງ. ຮັບຈ້າງນີ້ບໍ່ເນາະ? ແມ່ນ. ໂອ້ ຮັບຈ້າງຮັບບາຍ ໂອ້ ສູ້ຊົນຊີວິດຂະໜາດພີ່ນ້ອງ. ລ້ຽງນ້ອງຫ້າຄົນ ຫ້າຄົນບໍ່ນ້ອງ? ຫ້າ. ນ້ອງຫ້າຄົນພີ່ນ້ອງເອີຍ ຕັກນ້ຳຕັກໃນ ກິນເຂົ້າກິນນ້ຳ ມີແຕ່ນ້ອງເອງນີ້ ໝົດເນາະ. ຕັກນ້ຳກໍຕັກຢູ່ຫ້ວຍ. ກັບໄປເບິ່ງທາງຄລິບບ່າວຕຽງທອງພີ່ນ້ອງເອີຍເນາະ ທາງບ່າວຕຽງທອງເພິ່ນນັ້ນແຫຼະ ເພາະວ່າບ່າວນົງກໍຖ່າຍເປັນຊັອດໃຫ້ເນາະ. ນີ້ເປັນການມອບເຄື່ອງນັ້ນແຫຼະ ທາງບ່າວເຈັບ ບ່າວຕູນ ບ່າວນົງເນາະ ໄດ້ມາ ເອີ້ນວ່າ ພາບ່າວຕຽງທອງແຫຼະມາເບິ່ງ ຄືວ່າທາງບ່າວເຈັບເພິ່ນພີ່ນ້ອງ ວ່າເພິ່ນທຸກອີ່ຫຼີພີ່ນ້ອງ. ແມ່ນ ເພາະວ່າເພິ່ນກໍສູ້ຊົນນັ້ນແຫຼະ ເປັນເດັກຍິງຄົນໜຶ່ງ ເອີ້ນວ່າສູ້ຊົນຊີວິດເນາະ ແລ້ວກໍເປັນຕຸຕົນສົງສານນັ້ນແຫຼະພີ່ນ້ອງເນາະ. ທາງລາວໃຕ້ກໍຄືບ່າວນົງນີ້ ມັນບໍ່ແມ່ນວ່າຫຍັງເດ້ພີ່ນ້ອງ ບໍ່ມີແທ້ໆເນາະ ແຕ່ວ່າໃຈຢາກມາຊ່ອຍເຫຼືອນ້ອງຊື່ໆ ບໍ່ແມ່ນວ່າມີເງິນມີຄຳເດ້ ບ່າວນົງບໍ່ມີ ບໍ່ມີຈັກກີບພີ່ນ້ອງ ແຕ່ວ່າຖ່າຍໃຫ້ພີ່ນ້ອງເບິ່ງເນາະ. ບໍ່ແມ່ນບ່າວນົງຊິມີ FC ໃດ FC ແບບຊັບພອດສັງບໍ່ມີເດ້ພີ່ນ້ອງ ແບບດ້ວຍໃຈຢາກມາຖ່າຍ ເອີ້ນວ່າໃຫ້ FC ເຫັນຫັ້ນນະ ຄວາມທຸກຄວາມລຳບາກຂອງພີ່ນ້ອງທາງລາວນີ້ແຫຼະເນາະ. ສະບາຍດີເດີ. ໂດຍ ສະບາຍດີ. ທາງບ້ານ ບ້ານ ບ້ານທົ່ງຫວາຍ ບ້ານທົ່ງຫວາຍເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ຫັ້ນແຫຼະ ບ່າວນົງເລີຍມາຖ່າຍ ຄັນວ່າຄື FC ວ່າແຫຼະເນາະ ບ່າວນົງນີ້ບໍ່ມີເງິນນະ ບໍ່ມີເງິນຈັກກີບແຫຼະ ເອີ້ນວ່າທຶນບໍ່ມີ ຄືມີແຕ່ເງິນຊື້ນ້ຳມັນພີ່ນ້ອງ ແຕ່ລະມື້ໄປຖ່າຍຄລິບ ຊື້ນ້ຳມັນ ຄືມາຫານ້ອງແຫຼະ. ຖ້າວ່າຢາກຮູ້ເນາະ ເອີ້ນວ່າຕິດຕາມວິຖີຊີວິດຂອງນ້ອງ ບ່າວນົງກໍຊິມາ ແລ້ວກະຖ້າວ່າມີຜູ້ໃຫຍ່ໃຈດີເພິ່ນຊ່ອຍທາງບ່າວຕຽງທອງ ຖ້າວ່າບ່າວຕຽງທອງກັບພີ່ນ້ອງ ທາງບ່າວນົງກະຊິປະສານງານໃຫ້ເນາະ. ເອີ້ນວ່າ ຖ້າວ່າ FC ເຊື່ອໝັ້ນເຊື່ອໃຈບ່າວນົງຫັ້ນແຫຼະເນາະ ວ່າແນວໃດກະບ່າວນົງກະຊິປະສານງານໃຫ້ເພິ່ນ ຖ້າວ່າມັນບໍ່ໄກບໍ່ກວ້າງເນາະ. ຖ້າຕອນນີ້ FC ເພິ່ນຊ່ອຍເຫຼືອ ຕອນນີ້ເພິ່ນຢູ່ຍັງໄດ້ຢູ່ສອງມື້ສາມມື້ແຫຼະ ບ່າວຕຽງທອງຢູ່. ຖ້າມີ FC ເພິ່ນຊ່ອຍເຫຼືອກະດີພີ່ນ້ອງ ຖ້າວ່າທິດໜຶ່ງສອງທິດລາວກະກັບຫັ້ນນະ ຍັງແຕ່ບ່າວນົງແຫຼະ ຊິມາຕິດຕາມວິຖີຊີວິດຂອງນ້ອງເນາະ. ເອີ້ນວ່າໃນແຕ່ມື້ໃດບ່າວນົງບໍ່ວ່າງ ເອີ້ນວ່າກະບໍ່ໄດ້ມາພີ່ນ້ອງ ມື້ໃດວ່າງໆບ່າວນົງມາ ກະມາຖ່າຍໃຫ້ພີ່ນ້ອງເບິ່ງ ຢາກຮູ້ວິຖີຊີວິດຂອງນ້ອງເນາະ ໃນແຕ່ລະມື້ຫັ້ນແຫຼະ. ອົດມື້ກິນມື້ແຫຼະເນາະ. ແມ່ນ. ນ້ຳໃນນີ້ກໍຄືວ່າ ຄືເຫັນແຫຼະເນາະ ໄປຖ່າຍ ເອົາໄປຕັກຢູ່ຫ້ວຍພີ່ນ້ອງ. ກິນນ້ຳນີ້ນ້ຳຫ້ວຍກິນ ຕອນຍາມແລ້ງນີ້ກິນນ້ຳຫ້ວຍພີ່ນ້ອງເອີຍ. ເອົານ້ຳຫ້ວຍມາແລ້ວມາຕັກ ຕັກແລ້ວກໍຄືວ່າຕົ້ມ ຕົ້ມແມ່ນບໍ່? ແມ່ນ. ຕົ້ມກິນແມ່ນບໍ່? ແມ່ນ. ແຕ່ລະມື້ເນາະ ເຮັດກິນເຮັດຢາກກໍນ້ຳດຽວໝົດ ອາບນ້ຳກໍຢູ່ຫັ້ນແຫຼະເນາະ. ເພິ່ນວ່າໄປອາບນ້ຳກໍຢູ່ຫັ້ນພີ່ນ້ອງ ກິນຢູ່ຫັ້ນ. ບັດຍາມຝົນນີ້ ຂໍນຳໝູ່. ໂອ້ ຍາມຝົນນີ້ໄປຂໍນຳເຂົາພີ່ນ້ອງກິນເນາະ ເປັນຂໍນຳເຂົາຫັ້ນແຫຼະ. ເຂົາເຄີຍເວົ້າໃຫ້ບໍ່? ເຄີຍຢູ່. ເຂົາກໍບໍ່ຢາກໃຫ້ເນາະ ແບບເຂົາເຈາະບໍ່? ນ້ຳເຈາະເຂົາບໍ່? ແມ່ນ. ເຂົາກໍບໍ່ຢາກໃຫ້ແລ້ວ ປົກກະຕິນີ້ມັນກໍເປືອງໄຟເຂົາເນາະ. ສ່ຳນ້ຳຊື້ ເນາະ. ສ່ຳນ້ຳຊື້ ເຂົາກໍເປືອງໄຟເຂົາເດ້. ແຕ່ວ່າເຮົາທຸກເຮົາຍາກພີ່ນ້ອງເອີຍ ກໍຄິດເຫັນນັ້ນແຫຼະ ຄົນທີ່ເຂົາທຸກເຂົາຍາກເຂົາກໍດີ້ນລົນນະ. ແຕ່ວ່າຄືນ້ອງນີ້ເປັນຜູ້ຍິງຫັ້ນນະ ສ່ຳນີ້ສູ້ຊົນພີ່ນ້ອງເອີຍ ມັນກໍເກີນຫັ້ນນະ ເກີນຂອງແຮງຂອງຜູ້ຍິງຄົນໜຶ່ງທີ່ສູ້ຊົນຊີວິດ. ເອີ້ນວ່າດູແລທັງນ້ອງ ທັງພໍ່ເຖົ້າແມ່ເຖົ້າຫັ້ນແຫຼະພີ່ນ້ອງ. ແມ່ເພິ່ນກໍຝາກເງິນມາຢູ່ ແຕ່ວ່າຄອບຄົວເຂົາມັນທຸກຍາກເດ້ ບໍ່ຈັກຊື້ເຂົ້າ ບໍ່ຈັກຊື້ປາແດກແປ້ງນົວ ບໍ່ຈັກຊື້ ເອີ້ນວ່າຍາມເຈັບຍາມເປັນແມ່ນບໍ່ເນາະ? ແມ່ນ. ກໍຕ້ອງເງິນຕົວນັ້ນແມ່ນບໍ່? ໃຊ້ຈ່າຍທຸກຢ່າງພີ່ນ້ອງເອີຍ. ແລ້ວແຕ່ ເອີ້ນວ່າ ແຕ່ພໍ່ແມ່ ເອີ້ນແມ່ກໍຍັງຕ້ອງໄດ້ກິນໄດ້ຢາກອີກ ເພິ່ນຊິຝາກມາຫຼາຍກະ ເພິ່ນກໍກິນຢາກຄືກັນ ເພິ່ນຢູ່ພຸ້ນ ຢູ່ໃນໝອກໃນເມືອງ ເພິ່ນກໍຕ້ອງກິນຕ້ອງຢາກຄືກັນ ເພິ່ນກໍຝາກມາສ່ຳນີ້ ແຕ່ວ່າເຈັບເປັນເຮົາບໍ່ໄດ້ຮູ້ພີ່ນ້ອງ ແຕ່ນ້ອງເພິ່ນສູ້ຊີວິດ. ອັນນີ້ເພິ່ນໄປຮັບຈ້າງນີ້ກໍເພິ່ນວ່າຕິດໜີ້ແມ່ນບໍ່? ຕິດໜີ້ເຂົາ ຕິດໜີ້ກໍ 600,000 ປາຍ. 600,000 ປາຍບໍ່ຕິດໜີ້? ແມ່ນ. ໂອ້ ຕິດໜີ້ເຂົາ 600,000 ເພິ່ນວ່າ ເພິ່ນກໍເລີຍວ່າໄປຮັບຈ້າງເຂົາເດ້ ຮັບຈ້າງ ເອີ້ນວ່າ ສົ່ງແຮງ ມັນບໍ່ແມ່ນສົ່ງແຮງແລ້ວ ເອີ້ນວ່າໄປສົ່ງຄ່າເງິນນັ້ນແຫຼະເນາະ ແຕ່ລະມື້ ຍັງເທົ່າໃດຍັງ? ບໍ່ຈັກຄືກັນ. ແລ້ວແຕ່ເຂົາບໍ່? ແມ່ນ. ແບບຈະໄປເອົາເງິນກ່ອນ ແລ້ວແຕ່ເຂົາບໍ່ບອກໄປວ່າຈຸບສ່ຳໃດກໍຈຸບ. ແມ່ນ. ໂອ້ ເຂົາບໍ່ໄດ້ຄາດວ່າແນວນັ້ນບໍ່? ບໍ່. ແນວນັ້ນ. ໂອ້ ແບບເຮົາເປັນຄົນທຸກເນາະ ແມ່ນ ເຮົາຄົນທຸກນີ້ ໝູ່ເວົ້າແນວໃດກໍໄດ້ເວີຍ. ແມ່ນ. ແບບຄືເວົ້າເດ້ພີ່ນ້ອງເນາະ ເຮົາຄົນທຸກເກີນ ກໍຄືຄົນ ຫຍັງເອີ້ນວ່າ ແບບຄົນດັງຫັ້ນແຫຼະ ຍາມດັງແຫຼະ ໃຜກໍຢາກມາຫາເຂົາອະເນາະ ບັດຍາມເຮົາຕົກຕ່ຳແລ້ວ ໃຜກໍຢາກຢຽບຢາກຢ່ຳຫັ້ນແຫຼະພີ່ນ້ອງ. ຄືນີ້ແຫຼະ ເຮົາຄົນທຸກ ໝູ່ບໍ່ໄດ້ໄລ່ດອກວ່າວັນໜຶ່ງ 60 ແມ່ນບໍ່? ໝູ່ແລ້ວແຕ່ ເອົາແຕ່ເຈົ້າໄປແມ່ນບໍ່? ແມ່ນ. ເຂົາບໍ່ໄດ້ໄລ່ຊ້ຳເນາະ ວ່າວັນໜຶ່ງ 60 ເດ້ ໄລ່ບໍ່? ໄລ່ຢູ່. ແຕ່ວ່າ 10 ມື້ພຸ້ນແຫຼະເນາະ 600,000. ແມ່ນ. ນີ້ຈັກມື້ແຫຼະໄປ? ສາມ. ສາມມື້ ສາມມື້ຍັງເຈັດມື້ ເອົ້າ. ແມ່ນ 7 ວັນ. ເຈັດມື້ກໍສູ້ຊົນນັ້ນແຫຼະນ້ອງເອີຍເດີ ມີແຕ່ ທີມງານເຮົາກໍຢາກຊ່ອຍຢູ່ ທີມງານເຮົາ ແຕ່ວ່າເຮົາກໍບໍ່ມີເນາະ. ເຮົາມັນບໍ່ມີເດ້. ມີແຕ່ຖ່າຍໃຫ້ FC ເພິ່ນເບິ່ງ. ແຕ່ວ່າມີຜູ້ໃຫຍ່ໃຈດີກໍດີ ພີ່ນ້ອງເອີຍເນາະ. ຊ່ວຍເຫຼືອ ເຮົາກໍຍິນດີ. ເວົ້າແບບຕົງໆເລີຍ ບ່າວນົງເລີຍ ກັບທີມງານນີ້ ເວົ້າແບບຕົງໆເລີຍ. ເຮົາບໍ່ມີ ແຕ່ວ່າເຮົາເຫັນລາວ ນ້ອງນີ້ທຸກຫັ້ນນະ ເຮົາຢາກຖ່າຍທອດ ຢາກໃຫ້ FC ບາງທີມີຄົນໃຈດີນະ ເຈົ້າບໍ່ ມີຄົນສົງສານເພິ່ນນະ ມັນບາງທີນ້ອງມີບຸນມີວາສະໜາ ກໍມີຄົນຊ່ວຍເຫຼືອ. ແມ່ນ ບາງທີນັ້ນນະ ຄືເຮົານີ້ເປັນແຄ່ສະພານຂຶ້ນໃຫ້ນ້ອງໆເພິ່ນ ຄືນະ ພີ່ນ້ອງເອີຍ. ບ່າວນົງມັນບໍ່ມີດອກ ກໍຄືເຂົາເວົ້າແຫຼະ ຄືໃຫ້ຊ່ວຍຕົວເອງກ່ອນ ກ່ອນຊິໄປຊ່ວຍໝູ່ ກໍຄືເຂົາວ່າແມ່ນ. ຄອມເມັນໃນຄລິບນ້ອງເດ້. ແບບຕົງໆເນາະ ບ່າວນົງເວົ້າແບບຕົງໆ ບໍ່ໄດ້ປິດບັງຫຍັງພີ່ນ້ອງ. ທີມງານເຮົານີ້ໄປດ້ວຍໃຈ ຄືເອີ້ນວ່າຊື້ນ້ຳມັນເອງ ພຽງວ່າມີເງິນຊື້ນ້ຳມັນກໍພໍເນາະ. ແມ່ນ. ພຽງວ່າຖ່າຍທອດໃຫ້ FC ໄດ້ເຫັນວ່າຄວາມທຸກ ເອີ້ນວ່າບ່າວນົງກໍຊິໄປຫາແຫຼະ ຄົນທີ່ທຸກນັ້ນແຫຼະພີ່ນ້ອງ ໃຫ້ FC ເບິ່ງເນາະ. ເອີ້ນວ່າຄວາມທຸກສູ້ຊົນຊີວິດຄືນ້ອງນີ້ແຫຼະ ແຕ່ອີ່ຕົນສົງສານພີ່ນ້ອງ ກໍເລີຍວ່າມາຖ່າຍໃຫ້ FC ເຫັນ ກໍເລີຍພາບ່າວຕຽງທອງກັບບ່າວເຈັບ ບ່າວຕູນເນາະ ເອີ້ນວ່າພາມາໃຫ້ເພິ່ນໄດ້ເຫັນພີ່ນ້ອງ ແລ້ວກໍຢາກໃຫ້ FC ແຫຼະເຂົ້າມາຕິດຕາມເນາະ ຖ້າວ່າເພິ່ນຊ່ວຍເຫຼືອກໍ ບ່າວນົງກໍຊິມາໃໝ່ເດີ. ໂດຍ. ແຕ່ວ່າບໍ່ໄດ້ຝາກຄວາມຫວັງນະວ່າ ວ່າເປັນຈັ່ງໃດ ຖ້າວ່າພວກອ້າຍມາກໍມາຕິດຕາມວິຖີຊີວິດຂອງນ້ອງນີ້ແຫຼະ. ມີແຕ່ມາຖ່າຍຄລິບນີ້ແຫຼະ. ຖ່າຍຄລິບວິຖີຊີວິດຂອງນ້ອງວ່າຈັ່ງໃດ ຖ້າວ່າມີເງິນກໍອ້າຍກໍຊ່ອຍໄດ້ຫັ້ນແຫຼະ ເພິ່ນວ່າ 10 20 ພັນ ພໍໄດ້ຊື້ປາແດກແປ້ງນົວ ເພິ່ນວ່າແນວນັ້ນ. ນີ້ກໍມີເຄື່ອງທາງບ່າວຕຽງທອງຊື້ໃຫ້ ກໍມີແຕ່ໂຕງາມເດ້ນີ້. ງາມ ໃສ່ເສື້ອນີ້ກໍໃຫ້ນ້ອງເດ້ເນາະ. ບໍ່ທັນແກະເດ້ນີ້. ໃໝ່ໆເດ້ນີ້ ມີສະໜອມ ນີ້ກໍງາມເດ້ ມີຂະໜົມອີກ ມີພີ່ນ້ອງເນາະ ບ່າວຕຽງທອງໃຫ້ ມີປາກະປ໋ອງແມ່ນບໍ່ ມີນົມ ເສື້ອຜ້າກໍສອງຖົງ ພີ່ນ້ອງເອີຍເນາະ ກໍຫຼາຍເຕີບ. ເອົ້າ ຄລິບນີ້ບ່າວນົງກໍຊິຖ່າຍຮອບໆບ້ານ ແລ້ວກະຊິເດີນທາງກັບພີ່ນ້ອງເອີຍເນາະ ພາບ່າວຕຽງທອງໄປຕໍ່ບ່ອນໃດບ່ອນໜຶ່ງ ເພິ່ນວ່າກະຕິດຕາມເບິ່ງພີ່ນ້ອງ ເພາະຍັງຢູ່ບໍລິເວນແຖວບ້ານທົ່ງຫວາຍນີ້ແຫຼະພີ່ນ້ອງ ຊິຖ່າຍທີ່ນີ້ເນາະ ມີຍັງຫຼາຍເຂດຢູ່ ເພາະວ່າຫາຢູ່ພີ່ນ້ອງ ກະຫຼາຍ FC ເພິ່ນແດ່ ທາງບ່າວເຈັບເນາະ. ແມ່ນ ຫຼາຍຄົນ ຫຼາຍຄອບຄົວຢູ່. ໂອເຄ ເອົາ ຊິຖ່າຍ ຄລິບນີ້ກໍປະມານນີ້ເລີຍພີ່ນ້ອງ. ຮອບໆເຮືອນໃຫ້ເບິ່ງພີ່ນ້ອງເອີຍເນາະ. ເອົາ ຂອບອົກຂອບໃຈຫຼາຍເດີ. ໂດຍ. ຢູ່ດີມີແຮງເດີ. ໂດຍ ໂດຍ. ທາງປອດໄພ. ໂດຍ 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 ໂດຍ. ພັກຜ່ອນເນາະ. ພັກຜ່ອນ ເຮັດກິນເຮັດຢາກ ໂດຍ ໂດຍ. ໂອເຄ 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 ນີ້ພີ່ນ້ອງເອີຍເນາະ ຖ່າຍໃຫ້ພີ່ນ້ອງເບິ່ງເຮືອນຊານບ້ານຊ່ອງ ຄືບ່າວຕຽງທອງ ປະມານນີ້ແຫຼະ. ເຮືອນປະມານນີ້ແຫຼະພີ່ນ້ອງ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.